ນີ້ຄືອັນ AI ເນາະ ເທຣດ ຫຼືວ່າເຂົາເອີ້ນວ່າ Auto Trading ນະ ວ່າມັນຈະທຳກຳໄລໄດ້ແນວໃດເນາະ. ເພາະວ່າມື້ກີ້ມັນເທຣດໄດ້ສອງໄມ້ເນາະ ໄມ້ໂຕນີ້ ແລະ ໄມ້ໂຕນີ້ ພໍດີໄດ້ຢູ່ 300 ກວ່າເຊັນເນາະ ຈະຖືກຢູ່ 3 ໂດລາເນາະ ສອງໄມ້. ດຽວນີ້ຈະຍັງອີກສາມໄມ້ເນາະ ຈະຍັງອີກສາມໄມ້ ເພາະວ່າທັງໝົດ AI ຈະເທຣດໃຫ້ຫ້າໄມ້. ອັນນີ້ແມ່ນບາຍ ແລ້ວກໍເຊລ ຫ້າໄມ້. ໝົດມື້ຈະແມ່ນ ຖ້າວ່າເທຣດໄດ້ 10 ໄມ້ ເຮົາຈະໄດ້ຢູ່ປະມານ 16 ໂດລາ ເຖິງ 18 ໂດລາເນາະ. ແຕ່ວ່າແຕ່ລະເທື່ອນີ້ມັນຈະໃຊ້ແຕ່ຫ້າໄມ້ເນາະ ຈະໄດ້ 8 ໂດລາຕໍ່ມື້ເນາະ. ຖືວ່າໄດ້ສອງແລ້ວ ໄດ້ສອງໄມ້ເນາະ. ດຽວນີ້ມັນກຳລັງເທຣດຢູ່ ຈະຕິດລົບນີ້ບໍ່ຕ້ອງເປັນຫ່ວງເນາະ ມັນສາມາດແກ້ຄືນໄດ້ໝົດ. ເຮົາມາເບິ່ງກຣາຟເນາະ ມັນສາມາດຈະແກ້ຄືນໃຫ້ໄດ້ໝົດເລີຍ.